ຊຸມເຮົາມາມີຫຍັງຮັບໃຊ້ອີກ? ເຮົາມີເລື່ອງຢາກໃຫ້ຊຸມໂຕຊ່ອຍ. ເລື່ອງຫຍັງອີກ? ເປັນເລື່ອງໃຫຍ່ເລື່ອງໂຕແທ້ບໍ່? ກໍບໍ່ໃຫຍ່ປານໃດ. ດຽວນີ້ນະ ຫຸ້ນສ່ວນໂຮຍພັດທະນາເຮົານະຕົກຕ່ຳ. ພວກທີ່ເຄີຍຊື້ນຳເຮົາກໍໄປຊື້ນຳຜູ້ອື່ນໝົດແລ້ວ. ແລະເຮົານະຢາກໃຫ້ຊຸມໂຕສອງຄົນນະຊ່ອຍ. ໂອ້ ຊິໃຫ້ຊຸມເຮົາຊ່ອຍແນວໃດ? ກູຢາກໃຫ້ຊຸມໂຕສອງຄົນນະ ໄປຫາເຫຼັກເດັດມາໃຫ້ກູ. ຄັນເປັນໄປໄດ້ຕາຍແລ້ວກູນະ. ໂອ້ ຊິຫາໃສເນາະ? ຊຸມໂຕຢາກໄປຫາໃສກໍແລ້ວແຕ່ຊຸມໂຕ. ພໍໄດ້ຢູ່ດອກເງິນກິນນ້ຳກິນໃນນະ. ເອີ ແລ້ວຊຸມເຮົາຊິໄປຫາຊອກເບິ່ງ. ໂອ້ ຖືວ່າຊ່ອຍເດແລ້ວສູເອີຍ. ເຮັດໄດ້ຂະມັງຂະມາແຫຼະ. ເອີ ບໍ່ເປັນຫຍັງດອກ. ໝົດຕົນໝົດໂຕກູມີເທົ່ານີ້ແລ້ວ. ຄັນສູໄດ້ເຫຼັກເທື່ອໜ້າສູຍັງມາເອົາໃໝ່. ເອີ ບໍ່ເປັນຫຍັງດອກ. ໂອ້ຍ ຕາຍ ເງິນເນັດກໍໝົດບາດນີ້ ໄດ້ໃຊ້ແຕ່ເນັດຟຣີ. ຖ້າບໍ່ມີເນັດຟຣີນີ້ ຢ້ານຢູ່ບໍ່ໄດ້ນະກູ. ສະບາຍດີ. ເອີ ສະບາຍດີ ຫຳຕົງ ຫຳໂຕນ ໄປເພື່ອນີ້ນະ. ມາມີເລື່ອງຊິປຶກສານີ້ແຫຼ້ວ. ໂອ້ ຄັນສູບໍ່ມີເລື່ອງບໍ່ມາຫາກູດອກເນາະ. ມີເລື່ອງເພິ່ນແຫຼະສູ. ໂຕບໍ່ຮູ້ຈັກບໍ່ ບ່ອນເຫຼັກເດັດໆ? ໂອ້ຍ ນັ່ງກ່ອນ ນັ່ງກ່ອນ ຫຳຕົງ ຫຳໂຕນ. ສູຖາມຫຍັງກໍມື້ກີ້ນີ້ ຢູ່ຮູ້ຈັກບ່ອນເຫຼັກເດັດໆບໍ່? ມັນກໍພໍຮູ້ຈັກຢູ່ດອກ ມັນກໍຕ້ອງມີດອກໄມ້ທູບທຽນຫຍັງກັນແດ່ມາໄວ້ ເພື່ອຊິເບາະໄດ້ນະ. ໄປເອົາດອກໄມ້ມາຄົນລະຄູ່ໄປ. ມາ ມີດອກໄມ້ຄູ່ໜຶ່ງນີ້ແຫຼະ ເດີນທາງມາກໍດີ ຫ້ອງອາຫານຫວານໃຫ້ໄດ້ນີ້ແຫຼະ. ເອີ ກະໄດ້ຢູ່ດອກ ອັນນີ້ກະພໍຮູ້ຈັກຢູ່. ເອີ ມາ ມາ ມາ. ໂອ້ ປົກກະຕິບໍ່ມີຄົນເຄີຍມາຖາມແບບນີ້ເດ້. ອັນນີ້ກໍພໍຮູ້ຈັກຢູ່ ແຕ່ວ່າມັນໄກເດ້ ຢູ່ແຖວຕີນພູຊ້າງແຮ່ພຸ້ນແຫຼະ. ປູ່ຍ່າຕາຍາຍກໍເຄີຍບອກມາຢູ່. ໂອ້ ກໍເດີບອກນີ້ແຫຼະ ໄກຊ່ຳໃດກໍຊິໄປ ກຳລັງຂະມາເລີຍ. ເອີ ກໍຊິບອກຢູ່ດອກ ແຕ່ວ່າກູກໍເປັນຫ່ວງເລື່ອງເສັ້ນທາງນີ້ແຫຼະ ມັນອັນຕະລາຍ ມັນແຖວຕີນພູຊ້າງແຮ່ເຕັມໄປດ້ວຍສັດປ່າຫຍັງຫຼາຍແນວ. ສູຕ້ອງໄປສັກຢັນກັນອັນຕະລາຍກ່ອນ ນຳອາຈານ. ມັນຊິມີອາຈານຢູ່ຜູ້ໜຶ່ງທີ່ສັກຢັນອັນນີ້ໄດ້ນະ ສູຕ້ອງໄປຫາລາວກ່ອນ. ໂອ້ ເຮົາຊິໄປຫາຢູ່ໃສ? ອາຈານນີ້ນະ ລາວອາໄສຢູ່ແບບມີກົກໄມ້ໃຫຍ່ ຕົ້ນໄມ້ໃຫຍ່ ສູໄປຫາຕາມນັ້ນແຫຼະ. ໂອ້ ແຕ່ເຮົາຊິຮູ້ຈັກແນວໃດວ່າອາຈານສັກສິດແທ້ນະ? ອັນເລື່ອງສັກສິດນີ້ນະ ບໍ່ໄດ້ຢາກເວົ້າເດ້ ແຕ່ວ່າຊິເວົ້າສູ່ຊຸມໂຕຟັງ. ມື້ນັ້ນອາຈານຂີ່ລົດເມໄປຫຼວງພະບາງ ໄຕ່ພູປີນເຫວ ຂີ່ຢູ່ລົດນັ້ນນະມີ 30 ຄົນລວມທັງອາຈານ. ລົດຕົກເຫວ ຕາຍ 29 ຍັງເຫຼືອຜູ້ດຽວ. ສູເຊື່ອບໍ່? ອາຈານບໍ່ເຫຼືອ? ຕາຍແຕ່ເປັນຜູ້ທຳອິດພຸ້ນນະ. ອ້າວ ຕົກລົງວ່າອາຈານນະລອດຢູ່ບໍ່? ເອີ ມັນກໍມີລູກຫຼານລາວມອບພະລັງແລ້ວແຫຼະນະ ພວກນັ້ນນະ. ສູໄປຫາລາວໂລດ. ເອີ ກະຊັ້ນກະຊິໄປຕາມຄວາມໂຕເວົ້ານີ້ແຫຼະ. ເອີ ໄປລອງເບິ່ງ. ເຂົ້າມາ. ຢຸດ. ມີຫຍັງ? ມີຂໍ້ເຕືອນ ສູໄປຮອດບ່ອນອາຈານຢູ່ເລີຍ ມັນມີສາມຂໍ້ນີ້ ສູຕ້ອງຫ້າມເດັດຂາດ. ໜຶ່ງນີ້ ສູຫ້າມເວົ້າເຖິງງູ, ສອງ ບົ້ງ, ສາມ ຂີ້ເກນ ເດັດຂາດເລີຍໂຕນີ້. ມັນເປັນຫຍັງ? ອາຈານລາວເປັນຄົນຢ້ານສັດພວກນີ້ ໂດຍສະເພາະບົ້ງ ຫ້າມເດັດຂາດເລີຍໂຕນີ້. ໂອ້ຍ ສ່ວນຫຼາຍເຂົາຂຶ້ນດົງຂຶ້ນປ່າ ເຂົາບໍ່ເວົ້າເລື່ອງຊ້າງເລື່ອງເສືອດອກ ເພິ່ນພັດບໍ່ເວົ້າເລື່ອງເຖິງຂີ້ເກນ. ຄືຊິແມ່ນອັນນີ້ແຫຼະເນາະ ກົກໄມ້ໃຫຍ່. ແມ່ນແຫຼະ. ອາຈານ ອາຈານ ຢູ່ບໍ່? ບໍ່ ລາວບໍ່ຢູ່. ມາບໍ່ໃຊ່ຕ້ອມນະ? ໄປເພື່ອຊູ. ມີເລື່ອງໃຫ້ອາຈານຊ່ອຍນີ້ແລ້ວ. ເອີ ມາພີ້ ມາ. ຊູມາໃຫ້ກູສັກຍັນປ້ອງກັນໂຕຄືແມ່ນບໍ່? ຕອບນະແມ່. ແມ່ນແຫຼະ. ໃຜແນະນຳຊູມານະ? ຄົນທີ່ຊື່ວັນນະເດ້. ໂອ້ຍ ບັກນະ ສ່ຽວກູຊະ ຕອນໄປຢູ່ຮ້ານນ້ອຍນຳເດີ. ເຮີ້ຍ ບັກນີ້ ເຂົາມາຊື້ບ່ອນຢູ່ບໍ່ສ່ຽວ? ຈັກ. ເອີ ກູຂໍໂທດ ກູລືມໂຕ. ຊູຊິໄປໃສຈຶ່ງມາສັກຍັນນີ້ນະ? ຊິຂຶ້ນສູດເລກຢູ່ຕີນພູຊ່າງແຮ່ພຸ້ນແລ້ວ. ເອີ ຊັ້ນແຫຼະ ປິ່ນຫຼັງມາ. ຢູ່ ມຶງສັກແລ້ວເລີຍໄດ໋ນີ້ນະ ເຕັມຫຼັງຢູ່ນີ້. ສັກບ້າປະຈັງ ຂີ້ກະກູ. ເອີ ຄືກູເລີຍຊະ ຫຼາຍສະລຶກຢູ່ຫຼັງກູນີ້ກະ. ຫາຢາພິສັງມາທາກະບໍ່ດີ ຊູກະຫາມາໃຫ້ກູທາດີກວ່າ. ກູສັກເລີຍໄດ໋ບັດນີ້. ເອີ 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 ອົດເອົາ ເທື່ອຕະບິດເຈັບແດ່. ໄປ ກູໃໝ່ເຂົ້າມາ ແກເຊີ. ບາ ບັກນີ້ຂີ້ກະແຮງຫຼາຍ. ເອີນາ ຕິດອັນນັ້ນໝູ່. ເອີ ຄັກເລີຍຊະ ມາ ກູຊິສັກບັດນີ້. ເອີ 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 ມຶງກະເທື່ອຕະບິດຄືດຽວນັ້ນແຫຼະເນາະ. ອົດເອົາ. ໄປ. ແລ້ວບັດນີ້ ເອີ ຄືຊູພໍຮີເດີ ໄປເລີຍ. ໂອ້ ລາມລົງຮອດຫ້ຳພີ່ນ້ອງບັດນີ້. ໄປ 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 ເພື່ອເດີນທາງໄກ ຍາມມັນຄ່ຳ. ຢຸດ. ຂໍເລກນີ້ແລ້ວ ເລກເດັດເລກດີນີ້. ໄປຫຍັງຊຸມນີ້? ມາຂໍເລກນີ້ແລ້ວ ເຮັດແນວໃດຈຶ່ງຊິໄດ້ເລກເດັດເລກດີນີ້? ບອກແດ່ກວ່າ ເຈົ້າທີ່ເຈົ້າທານເອີຍ. ສູຢາກໄດ້ແທ້ບໍ່ເລກເດັດນະ? ຄັນສູຢາກໄດ້ລະ ສູສອງຄົນເລ່ລ່ອນງາມຄ່າ ແລ້ວມັນຊິເຫັນເອງ. ໄປ ເຮັດຕາມເພິ່ນບອກນີ້ແຫຼະ ເຮັດແນວໃດ? ໄປ ໄປ ເອົາໄປ ໜຶ່ງ ສອງ ສາມ. ເລກ 1 ເລກ 1 ມຶງເຫັນຄືກູບໍ່? ເຫັນ. ຫຼືວ່າມີເລກ 0 ນຳບໍ່? ແມ່ນແຫຼະ. ໄປ ໄປ.